ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານກໍມີຂ່າວດີມາເລົ່າໃຫ້ທຸກຄົນໄດ້ຟັງກ່ຽວກັບກາວ້າງ, ແຕ່ວ່າກ່ອນອື່ນສອງຄົນເຮົາຕ້ອງຂໍເປັນຕົວແທນໃຫ້ Double Deplacement ເພື່ອຂອບໃຈມາຍັງຜູ້ໃຫຍ່ໃຈດີເນາະ. ຜູ້ໃຫຍ່ໃຈດີນັ້ນກໍຊື່ວ່າ ອຸດສາວະດີ ແລະ ອີກຄົນໜຶ່ງຊື່ວ່າ ຊື່ພອນເພັດ. ແມ່ນເນາະ. ແລ້ວກໍຍັງມີຜູ້ໃຫຍ່ໃຈດີຫຼາຍໆຄົນທີ່ຮ່ວມແຮງຮ່ວມໃຈບໍລິຈາກເງິນຜ່ານ GoFundMe ແມ່ນແລ້ວ ເພື່ອໄປຊ່ອຍເຫຼືອກາວ້າງນັ້ນເອງ. ເຮົາກໍໄດ້ເງິນຈຳນວນໜຶ່ງເພື່ອສົ່ງເມືອໃຫ້ກາວ້າງໂດຍຜ່ານ Double Deplacement ແມ່ນ ທີ່ເພິ່ນເປັນທັງແຮງກາຍ, ແຮງໃຈ ແລະກະແຮງທຶນ ທີ່ເພິ່ນໄດ້ໄປຊອກຫາບ່ອນພັກອາໄສເນາະ. ເຮົາກໍໄດ້ໄປເຊົ່າບ້ານຫຼັງໜຶ່ງໄວ້ສຳລັບ deportee ຄົນທີ່ຕົກທຸກໄດ້ຍາກ, ຄົນທີ່ຕ້ອງການຄວາມຊ່ວຍເຫຼືອແທ້ໆ, ຄົນທີ່ເບິດທາງໄປແທ້ໆເນາະ. ເຮົາກໍໄດ້ຮັບການຊ່ວຍເຫຼືອ ເພາະວ່າບ້ານຫຼັງນີ້ເຮົາກໍເຊົ່າໄວ້ສະເພາະຄົນທີ່ບໍ່ມີທາງໄປ ແມ່ນ ເນາະ ເພື່ອທີ່ຈະໃຫ້ເຂົາເຈົ້າໄດ້ຢູ່ອາໄສຊົ່ວຄາວ ຖ້າຫາກວ່າເຂົາເຈົ້າປີກກ້າຂາແຂງ ຫຼືວ່າເຂົາເຈົ້າສາມາດຊ່ອຍຕົວເອງໄດ້ແລ້ວເນາະ. ແມ່ນ ບ້ານຫຼັງນີ້ກໍມີສີ່ຫ້ອງນອນເນາະ. ແມ່ນ ກໍກວ້າງຂວາງ. ດຽວນີ້ເຮົາກຳລັງພະຍາຍາມຈ້າງຄົນໄປທຳຄວາມສະອາດ. ແມ່ນ ດຽວນີ້ຍັງບໍ່ເປັນທີ່ເປັນທາງເທື່ອ. ອັນນີ້ໃຫ້ມາຮູ້ ມາມີພາບໃຫ້ເບິ່ງເນາະ. ແມ່ນ ຍັງບໍ່ໄດ້ຈັດເປັນທີ່ເປັນທາງເທື່ອ. ແມ່ນແລ້ວ ຕໍ່ໄປອາດຈະຊິງາມກວ່ານີ້. ແມ່ນໆ ອັນນີ້ກໍແມ່ນຊ່ວງທີ່ແມ່ນເຮົາກຳລັງເລີ່ມໄປບົວລະບັດ ທຳຄວາມສະອາດ ກ່ອນທີ່ຈະໃຫ້ deportee ເຂົ້າໄປຢູ່ນັ້ນເອງເນາະ. ຫຼັງຈາກນັ້ນ ມື້ວານນີ້ຕອນແລງ ຫຼັງແມ່ບ້ານເລີກການ ເຮົາກໍໄດ້ໄປຝາກເງິນຈຳນວນໜຶ່ງເນາະ. ແມ່ນ ໄປ Walmart ເນາະ. ແມ່ນໆ ຝາກເງິນຈຳນວນໜຶ່ງ ສົ່ງມາໃຫ້ Double Deplacement ເພື່ອໃຫ້ເພິ່ນດຳເນີນການເນາະ. ຈາກຜູ້ໃຫຍ່ໃຈດີ. ແມ່ນ ຈາກຜູ້ໃຫຍ່ໃຈດີ. ແລ້ວຫຼັງຈາກກັບມາບ້ານແລ້ວ ຕອນແລງເຮົາກໍເລີຍໄດ້ຍິນຂ່າວ. ບັດນີ້ເຮົາມາໄດ້ຍິນຂ່າວ ບັດນີ້ໄດ້ຍິນຂ່າວຈາກຜູ້ຍິງຄົນໜຶ່ງ ລາວສົ່ງເມສເສດເຂົ້າມາ ທາງ Facebook ຂອງເຮົາເນາະ ວ່າ ລາວວ່າ ຂ້ອຍເປັນຊື່ມີແວງ ເປັນນ້ອງສາວຂອງຄາແວງ ແມ່ນລະ. ລະຈະໃຫ້ຂ້ອຍຕິດຕໍ່ໄປຫາເອື້ອຍຂ້ອຍແນວໃດ ເພາະວ່າຂ້ອຍຢາກຕິດຕໍ່ໄປຫາລາວ ຕົວລາວໂດຍຕົງ ຫາຕົວລາວເລີຍ. ເຮົາກໍເລີຍແບບສົ່ງເພຈຂອງ Double Deplacement ໄປຫາເພິ່ນ ແບບສ່ວນຕົວຂອງເພິ່ນ ແບບ Messenger ນະ Facebook ເນາະ. ບໍ່ພໍນາທີເພິ່ນກໍໂທມາຫາເຮົາໂລດ ລາວກໍວ່າຄວາມຕື່ນເຕັ້ນຂອງລາວ ລາວວ່າ ໂອ້ຍ ອັນນັ້ນຂ້ອຍຕາມຫາເອື້ອຍຂ້ອຍມາ 40 ກວ່າປີລະ. ຂ້ອຍເຫັນຂ່າວລະ ເຫັນຂ່າວລາວຢູ່ ອັນນ່າ on national news ວ່າຊັ້ນ. National news ເອົ້າ ໝາຍຄວາມວ່າ ເຮົາຄິດວ່າເຫັນຂ່າວຕອນເຮົາໂພສອອກກ່ອນມື້ນັ້ນເນາະ ເຫັນຢູ່ໃນໂທລະທັດ ທີວີເນາະ ລາວກໍຄິດວ່າຢູ່ national news ເນາະ. ລາວກໍເລົ່າເລື່ອງໃຫ້ ອັນນ່າ ທີ່ໄປ ເປັນໄປມາສູ່ເຮົາຟັງ. ແມ່ນໆ ແລ້ວລາວວ່າ ລະຫວ່າງລາວກັບເອື້ອຍຂອງລາວບໍ່ໄດ້ພໍ້ກັນມາເປັນ 40 ປີ ແລະ ລາວກໍພະຍາຍາມຕິດຕໍ່ຊອກຫາຈັ່ງໃດກໍບໍ່ພໍ້. ລາວຄິດວ່າຊາດນີ້ລາວຄົງຈະບໍ່ໄດ້ພໍ້ເອື້ອຍລາວອີກແລ້ວ ເພາະວ່າເຫດຜົນທີ່ບໍ່ໄດ້ຕິດຕໍ່ຫາກັນບໍ່ໄດ້ ແລ້ວກໍຊອກຫາກັນບໍ່ໄດ້ ມັນກໍມີເຫດຜົນກໍຄື ຕັ້ງແຕ່ເອື້ອຍລາວໄປຢູ່ທີ່ສູນລ້ຽງເດັກກຳພ້າເນາະ ຫຼັງຈາກນັ້ນເອື້ອຍລາວກໍກັບມາບ້ານ ກັບມາຫາຄອບຄົວ. ເວລາມາຢູ່ກັບຄອບຄົວແລ້ວ ທາງຄອບຄົວໃໝ່ ຖືແມ່ລາວກໍແຕ່ງງານໃໝ່ ມີຄອບຄົວໃໝ່ ລາວກັບຄອບຄົວໃໝ່ບໍ່ສາມາດຢູ່ນຳກັນໄດ້ ແມ່ກໍບໍ່ໃຫ້ຢູ່ນຳເນາະ ກໍບອກປະຕິເສດວ່າເຮືອນຫັ້ນບໍ່ມີຫ້ອງວ່າງສຳລັບລາວ. ມັນກໍເລີຍເຮັດໃຫ້ລາວມີຄວາມນ້ອຍໃຈ ກໍວ່າແມ່ນເນາະ ເພາະວ່າຖືກປະຕິເສດຈາກຜູ້ເປັນແມ່ ແລະ ທີ່ຜ່ານມາແມ່ກໍບໍ່ເຄີຍມີຄວາມຮັກໃຫ້ເລີຍ ແລະ ແມ່ກໍຂົ່ມເຫງຫຼາຍອັນຫຼາຍຢ່າງເນາະ. ຫຼັງຈາກນັ້ນລາວກໍໄດ້ອອກຈາກບ້ານໄປ ອອກຈາກບ້ານໄປ ໄປລາວກໍໄປຢູ່ຕ່າງລັດ. ຕ່າງລັດ. ລາວກໍໄປຢູ່ຕ່າງລັດ. ລາວກໍໄປແບບຄົນ homeless ເນາະ ພາສາອັງກິດເຂົາເຈົ້າວ່າ ແມ່ນ ຄົນບໍ່ມີບ້ານຢູ່ ນອນຕາມຖະໜົນຫົນທາງໄປ. ແມ່ນ ກາຍເປັນຄົນເລ່ລ່ອນ. ແມ່ນ. ແລະ ເຮັດໃຫ້ເອື້ອຍນ້ອງກໍເລີຍຂາດການຕິດຕໍ່. ແລ້ວອີກຢ່າງໜຶ່ງ ຕອນກາວ້າງລາວອອກຈາກບ້ານໄປເນາະ ລາວມີພຽງແຕ່ອາຍຸ 17 ປີ ນ້ອງກໍຍັງນ້ອຍ ແລະ ນ້ອງ ນ້ອງຍັງນ້ອຍຍັງບໍ່ແລ້ວ ແລະ ນ້ອງກໍຍັງບໍ່ທັນໄດ້ເຂົ້າໃຈວ່າມັນເກີດຫຍັງຂຶ້ນກັບເອື້ອຍເນາະ. ແມ່ນ ຮູ້ພຽງແຕ່ວ່າສິ່ງທີ່ເຂົາເຈົ້າຮັບຮູ້ໄດ້ ຮູ້ແຕ່ວ່າແມ່ຫັ້ນຂົ່ມເຫງເອື້ອຍ ແລະ ແຕ່ວ່າເຫດຜົນເລິກໄປກວ່ານັ້ນ ເຂົາເຈົ້າກໍບໍ່ຮູ້ເລິກເຊິ່ງວ່າເອື້ອຍຄິດຈັ່ງໃດເນາະ. ຫຼັງຈາກທີ່ເອື້ອຍອອກຈາກບ້ານໄປ ເຂົາເຈົ້າກໍບໍ່ໄດ້ຮັບການຕິດຕໍ່ ແລ້ວອີກຢ່າງໜຶ່ງ ຫຼັງຈາກທີ່ຄົນໃນຄອບຄົວໄດ້ກາຍເປັນຊິຕິເຊັນເນາະ ເຂົາເຈົ້າໄດ້ຮັບສັນຊາດອາເມລິກາ ເຂົາເຈົ້າກໍໄດ້ພາກັນປ່ຽນຊື່ ແລ້ວກໍຍ້າຍບ່ອນຢູ່ອາໄສ ເຮັດໃຫ້ຂາດການຕິດຕໍ່ ຊອກກັນບໍ່ພໍ້ ແມ່ກໍປ່ຽນຊື່ໃໝ່ ທຸກຄົນໃນຄອບຄົວເຂົາເຈົ້າໄດ້ປ່ຽນ ແມ່ນ ຊື່ໃໝ່ເນາະ ແລ້ວເຮັດໃຫ້ຊອກຕົວລາວບໍ່ພໍ້ ແລ້ວອີກຢ່າງໜຶ່ງ ກາວ່າງລາວກໍໜີໄປຢູ່ຕ່າງລັດ ຄືຢູ່ສະຫະລັດອາເມລິກາເນາະ ມັນໃຫຍ່ເນາະ ລັດໜຶ່ງມັນກໍໃຫຍ່ ເຮົາກໍບໍ່ຮູ້ວ່າເຮົາຊິໄປຊອກຫາລາວຢູ່ໃສ ໄປນຳຫາລາວຢູ່ໃສ ແລ້ວອີກຢ່າງໜຶ່ງ ເຂົາເຈົ້າກໍພະຍາຍາມຄົ້ນຊື່ລາວ ໄປຊອກຫານຳຕຳຫຼວດ ໄປຊອກຫານຳເຈົ້າເມືອງແຕ່ລະເມືອງ ໃຫ້ເຂົາເຈົ້າຊອກຫາຕິດຕໍ່ລາວ ຊອກບໍ່ພໍ້ ລາວອາດຈະບໍ່ມີບັດຂຽວ ບໍ່ມີໜັງສື ບໍ່ມີເອກະສານຫຍັງເລີຍ ເພາະວ່າລາວອອກຈາກບ້ານໄປຕັ້ງແຕ່ລາວອາຍຸ 9 ປີເນາະ ທີ່ລາວອອກຈາກບ້ານ 9 ປີ ແລະ ຈົນກວ່າລາວອາຍຸ 17 ປີເນາະ. ເພາະສະນັ້ນແຫຼະ ມັນກໍເລີຍເຮັດຂາດການຕິດຕໍ່ ແລ້ວບັງເອີນລາວມາພໍ້ຊ່ອງຂອງຢູອຸນນີ ເທັກຊັສເນາະ ທີ່ໂພສອອກໄປ ລາວວ່າລາວໄປເຫັນຢູ່ໃນທີວີ ລາວຄິດວ່າແມ່ນອອກຂ່າວເນາະ. ແມ່ນ ຫຼັງຈາກນັ້ນລາວກໍຟ້າວຕິດຕໍ່ມາ ສຽງຂອງລາວທັງຊິດີໃຈແດ່ ໄຫ້ແດ່ ແມ່ນ ລາວວ່າເດ້ ແມ່ນ ລາວບອກບໍ່ຖືກ ລາວວ່າເດ້ ເຮົາຟັງສຽງລາວກໍສັ່ນເນາະ. ແບບວ່າລາວດີໃຈ ແບບວ່າຢາກຮ້ອງ ຕື່ນເຕັ້ນ ຢາກຮ້ອງດັງໆ ແບບວ່າເຮົາຮູ້ສຶກເລີຍວ່າຄວາມເວົ້າຂອງລາວນີ້ແບບວ່າ ໂອ້ ດີໃຈແຮງ. ແມ່ນ ແບບວ່າ ແມ່ນ ທຸກສິ່ງທຸກຢ່າງແບບວ່າໄດ້ພົບເອື້ອຍລາວຫັ້ນນະ. ແມ່ນ ດີໃຈ ດີໃຈທີ່ເອື້ອຍຍັງມີຊີວິດ. ແມ່ນ ລາວລໍຖ້າບໍ່ໄຫວແລ້ວ ຢາກໄປພໍ້ເອື້ອຍລາວ ຮູ້ສາລະທຸກສຸກດິບ. ແມ່ນ ຢູ່ທີ່ໄປທີ່ມາເປັນແນວໃດ. ແມ່ນໆ ຢາກຮູ້ວ່າທີ່ຜ່ານມາເອື້ອຍໄປຢູ່ໃສ ເອື້ອຍເຮັດຫຍັງ ເອື້ອຍມີຄອບຄົວບໍ່ ເປັນຫຍັງເອື້ອຍບໍ່ຕິດຕໍ່ມາຫາຄອບຄົວເລີຍເນາະ ເປັນຫຍັງຄືເອື້ອຍຄືງຽບແທ້ ເອື້ອຍມີຄວາມສຸກ ຫຼືວ່າຄວາມທຸກແບບໃດ ລາວກໍຢາກຮູ້ ຢາກຮູ້ເບິດທຸກສິ່ງຢ່າງກ່ຽວກັບເອື້ອຍລາວເນາະ. ຕອນນັ້ນນະ ແມ່ບ້ານເຂົ້າໄປນອນລະຕອນນັ້ນ. ແມ່ນ ແມ່ບ້ານນອນແລ້ວ ໄດ້ຍິນສຽງເນາະ ໄດ້ຍິນສຽງກໍຕົກໃຈ ໂອ້ ຜູ້ໃດໂທມາດ່າພຸ້ນວ່າ ເດິກແລ້ວ. ເຮົາຢູ່ຫ້ອງວຽກ ອັນນ່າ ຫ້ອງທຳງານເຮົາຢູ່ເນາະ ເຮົາກໍໄດ້ໂທລະສັບ ແມ່ບ້ານຟ້າວລຸກຂຶ້ນມາວ່າ ອ້າວ ມັນເກີດຫຍັງເກີດຂຶ້ນ? ແມ່ນ ຕົກໃຈເນາະ ເພາະວ່າມັນເຄີຍມີຄົນໂທມາດ່າເນາະພີ່ນ້ອງ ເຮົາກໍຕົກໃຈວ່າ ໂອ້ ເດິກປານນີ້ຜູ້ໃດໂທມາຫາພຸ້ນວ່າ. ກໍເລີຍເປັນຂ່າວດີ ເຮົາກໍດີໃຈນຳເພິ່ນເນາະ ທີ່ຊ່ອງເຮົານີ້ນະ ໃຫ້ພໍ້ພີ່ນ້ອງກັນທີ່ຂາດ 40 ກວ່າປີ ເຂົາເຈົ້າສາມາດມາເຈີ ມາພໍ້ກັນໄດ້ຫັ້ນນະ. ແມ່ນໆ ອັນນີ້ມັນບໍ່ແມ່ນແຕ່ເທື່ອທຳອິດ ອັນນີ້ເທື່ອທີສາມ ເທື່ອທີສາມເນາະ. ຄັ້ງແລກກໍຄື ຄັນຜູ້ໃດເຄີຍຕິດຕາມຊ່ອງອຸ່ນນີ ເທັກຊັສ ກໍຊິເຫັນເນາະ ຄັ້ງແລກແມ່ນເຮົາຊ່ອຍ double displacement ແມ່ນ ຊ່ອຍຕິດຕາມພໍ່ໃຫ້ຈິມมี่. ແມ່ນ ຈິມมี่ເປັນໜຶ່ງ deportee ທີ່ຖືກສົ່ງເມືອຍັງປະເທດລາວ. ລາວກໍບອກວ່າລາວບໍ່ມີພີ່ມີນ້ອງ ບໍ່ມີໃຜເລີຍ ບໍ່ຈື່ໃຜເລີຍເນາະ. ຕອນນັ້ນເຮົາກໍໄດ້ໄປທ່ຽວລາວ ເຮົາກໍໄດ້ໄປສຳພາດພີ່ນ້ອງເຂົາເຈົ້າເນາະ ແມ່ນ ຢູ່ຮອດບ້ານພີ່ນ້ອງເຂົາເຈົ້າ ໄປບ້ານປ້າລາວ. ແມ່ນ ລາວຈື່ໄດ້ວ່າລາວມີປ້າ ຫຼັງຈາກວ່າປ້າຊື່ຫຍັງ ບ້ານຢູ່ໃສ ກໍໄປນຳຫາຈົນພໍ້ ຈົນພໍ້ ໄປເຫັນພໍ່ລາວອີກເນາະ ພໍ່ລາວ ພໍ່ທີ່ແບບວ່າບໍ່ເຄີຍພໍ້ລູກ ໂອ້ ຫຼາຍປີແລ້ວ. ແມ່ນໆ ຕັ້ງແຕ່ຈິມมี่ມາ ອອກຈາກບ້ານມາຢູ່ສະຫະລັດອາເມລິກາ ລາວກັບພໍ່ລາວບໍ່ໄດ້ພໍ້ກັນເລີຍ ເພາະວ່າແມ່ບອກວ່າພໍ່ຕາຍແລ້ວເນາະ. ອັນນີ້ເຄສທີສອງເດ້ບັດນີ້ ເຄສທີສອງແມ່ນສາວສະຫວັນຕາມຫາອ້າຍເນາະ. ສາວສະຫວັນນັ້ນກໍເຫັນອ້າຍຢູ່ໃນຊ່ອງຢູທູບຂອງອຸ່ນນີ ເທັກຊັສ ຈາກທີ່ລາວຕິດຕໍ່ຫາອ້າຍ ເຄີຍໂທຫາກັນ ມີມື້ໜຶ່ງອ້າຍກໍງຽບຫາຍໄປ ຕິດຕໍ່ຫາບໍ່ໄດ້ ລາວກໍຕົກໃຈວ່າເປັນຫຍັງຄືຂາດການຕິດຕໍ່ ຈົນກວ່າວ່າລາວມາເຫັນອ້າຍລາວຢູ່ໃນຊ່ອງຢູທູບເນາະ ລາວກໍເລີຍໄດ້ຕິດຕໍ່ຫາອຸ່ນນີ ເທັກຊັສ. ຕອນນັ້ນອ້າຍລາວຖືກຈັບ. ແມ່ນໆ ເຮົາໂພສຮູບວ່າມີຄົນຖືກຈັບເນາະ ອີກສອງຄົນຕອນນັ້ນ. ແມ່ນ ແມ່ນລະ ລາວກໍເລີຍຕິດຕໍ່ມາຫາເຮົາ. ແມ່ນ ແຊດເສົ້າຄືກັນ ແມ່ນ ອັນເຄສຂອງສາວສະຫວັນ. ແມ່ນ ເຮົາຈົນໄຫ້ນຳ. ແມ່ນເນາະ ສາວສະຫວັນ ຫຼັງຈາກທີ່ອ້າຍລາວຖືກສົ່ງເມືອຍັງປະເທດລາວແລ້ວ ສາວສະຫວັນກໍມາຕາມຫາອ້າຍຢູ່ວຽງຈັນ. ແມ່ນ. ມາຕາມຫາອ້າຍກໍບໍ່ມີເງິນເນາະ ກິນເຂົ້າບ່າຍໝາກຂາມ ກໍຊີວິດໜ້າສົງສານ ແຕ່ວ່າ Double Displacement ກໍໄດ້ຊ່ອຍກັນ. ແມ່ນໆ Double Displacement ກໍໃຫ້ການຊ່ວຍເຫຼືອ ກໍພາລາວໄປຢູ່ບ້ານນຳ ແລ້ວກໍພາລາວໄປປະກັນເອົາອ້າຍອອກມາ ຊ້ຳບໍ່ໜຳ ສົ່ງລາວກັບບ້ານເນາະ ໄປຂຶ້ນລົດເມ ແລ້ວກໍເອົາເງິນຕິດຖົງໃຫ້ອີກ ສົ່ງຈົນເຖິງບ້ານເຖິງເຮືອນ. ຍັງມີຜູ້ໃຫຍ່ໃຈດີອີກຜູ້ໜຶ່ງ FC ຂອງເຮົາ ໄປເຈີ ຊ່ອຍລາວຢູ່ສະຫວັນ. ແມ່ນ. ຈື່ບໍ່ຜູ້ນັ້ນ? ແມ່ນໆ ລາວຊື່ລາວແມນ ອັນ Facebook ຂອງລາວເນາະ. ແມ່ນ. ລາວກໍໄດ້ຊ່ອຍອັນ ຊື້ຢູກຊື້ຢາ ຊ່ອຍຄ່າໂຮງໝໍໃຫ້ອ້າຍລາວ ຕອນນັ້ນອ້າຍລາວປ່ວຍໜັກ. ແມ່ນ. ເຮົາກໍໂຊກດີໄປພໍ້ທີ່ຄົນໃຈດີ ທີ່ຢູ່ເຄິ່ງທາງປາຍທາງເນາະ. ແມ່ນ. ເຮົາກໍດີໃຈ. ເປັນຜູ້ປະສານງານຊ່ອຍ ແມ່ນ ຈົນຮອດປາຍທາງ ຈົນມາເຖິງເຄສຂອງກາວ້າງນີ້ເນາະ. ແມ່ນ. ເຮົາກໍບໍ່ນຶກບໍ່ຝັນວ່ານ້ອງສາວຂອງກາວ້າງ ບັງເອີນເນາະ ອັນນີ້ເຂົາຮ້ອງວ່າ ທຸກຢ່າງມັນບໍ່ມີເລື່ອງບັງເອີນ ມັນອາດຈະເປັນສິ່ງທີ່ເທວະດາເພິ່ນລິຂິດມາ ເພິ່ນຂີດເສັ້ນມາໄວ້ແລ້ວ ຊີວິດມັນຄືລະຄອນເນາະ ມັນມາຮອດຕອນໜຶ່ງຂອງຊີວິດ ກໍເລີຍເຮັດໃຫ້ເອື້ອຍນ້ອງໄດ້ມາພໍ້ກັນ. ແຕ່ວ່ານ້ອງສາວຂອງກາວ້າງລາວກໍມີຄວາມຕັ້ງໃຈວ່າລາວຈະໄປຫາເອື້ອຍລາວຢູ່ທີ່ປະເທດລາວ. ກ່ອນອື່ນລາວກໍຢາກເອົາເອື້ອຍລາວກັບມາຢູ່ສະຫະລັດອາເມລິກາຄືນເນາະ. ແມ່ນ. ລາວຄິດວ່າເຂົາເຈົ້າເອົາເອື້ອຍລາວເອົາຜິດຄົນ. ລາວເພາະວ່າຢູ່ Saint Paul Minnesota ກັບເພິ່ນກໍມີຄົນລາວມົ້ງເນາະ. ແມ່ນ. ທີ່ເປັນ ເປັນແມ່ເຈົ້າເມືອງ ເຈົ້າເມືອງ ເຂົາເຈົ້າມີວິທີ ເຂົາເຈົ້າຊ່ອຍເນາະ. ແມ່ນໆ ກໍຫວັງວ່າ ຄິດວ່າອາດຈະເອົາເອື້ອຍລາວຄືນມາໄດ້ເນາະ. ແມ່ນ. ຄັນວ່າເອົາ ຄັນສົມມຸດວ່າເອົາຄົນຜິດໄປ. ແມ່ນເນາະ ອັນນີ້ກໍເປັນອີກຄວາມຫວັງໜຶ່ງເນາະ ທີ່ວ່າ ອັນນີ້ມັນກໍເປັນຄວາມຫວັງທາງດ້ານກົດໝາຍ ຖ້າຫາກວ່າ ເພາະວ່າພີ່ນ້ອງລາວມົ້ງທີ່ຢູ່ມິນິໂຊຕາເນາະ ທີ່ເຂົາເຈົ້າຫຼາຍໆຄົນ ເຂົາເຈົ້າກໍເປັນເຈົ້າເມືອງ ມີຄວາມຮູ້ ບາງຄົນກໍເປັນທະນາຍຄວາມເນາະ ເຂົາເຈົ້າມີຄອມມູນິຕີທີ່ຊ່ອຍເຫຼືອເຊິ່ງກັນແລະກັນ. ອັນນີ້ກໍເປັນອີກຂ່າວດີຂ່າວໜຶ່ງ ເພາະວ່ານ້ອງສາວຂອງກາວ້າງນີ້ກໍເປັນຄົນມີ ເພິ່ນກໍເປັນຄົນມີຄວາມຮູ້. ແມ່ນ. ເນາະ ນ້ອງຊາຍລາວກໍມີເປັນຄວາມຮູ້ເບິດສູ່ຄົນ. ແມ່ນໆ ຄອບຄົວ ເພິ່ນກໍເລົ່າວ່າຄອບຄົວຂອງລາວນີ້ມີການສຶກສາສູງ ໄດ້ຮຽນໜັງສືເບິດທຸກຄົນ ຍົກເວັ້ນທີ່ກາວ້າງ ເພາະວ່າລາວໜີອອກຈາກບ້ານແຕ່ນ້ອຍ ແລ້ວກໍຂາດການຕິດຕໍ່ ແລ້ວກໍບໍ່ໄດ້ຮຽນໜັງສື. ແຕ່ວ່ານ້ອງໆຂອງລາວແຕ່ລະຄົນນີ້ ເຂົາເຈົ້າກໍມີຄວາມຮູ້ ແຕ່ວ່າກໍເປັນສິ່ງທີ່ເປັນຄວາມພາກພູມໃຈອັນໜຶ່ງທີ່ວ່ານ້ອງມີຄວາມຮູ້ເພື່ອທີ່ຈະໄປດຶງເອື້ອຍຜູ້ທີ່ຕົກທຸກໄດ້ຍາກນີ້ໃຫ້ຂຶ້ນມາເນາະ. ແຕ່ວ່າສະພາບຈິດໃຈຂອງກາວ້າງນະຕອນນີ້ ຖືວ່າສະພາບຈິດໃຈຂອງລາວຕອນນີ້ແມ່ນລາວຢູ່ໃນຄວາມທີ່ຕົກໃຈຢ້ານເນາະ ເພາະວ່າໃນຊ່ວງລະຫວ່າງທາງຂອງລາວຕັ້ງແຕ່ອາຍຸຍັງນ້ອຍ ຕັ້ງແຕ່ 9 ປີເນາະ ທີ່ລາວອອກບ້ານຈົນກະທັ່ງລາວອາຍຸ 57 ປີ ມັນເປັນຊີວິດທີ່ ຊີວິດຂອງລາວຖືວ່າຢູ່ໃນ ຊີວິດຢູ່ໃນອຸໂມງ ຢູ່ໃນຄວາມມືດ ເພາະວ່າໃນລະຫວ່າງທາງຂອງລາວນັ້ນທີ່ເປັນຄົນລ່ອນເລ່ເນາະ ເຮົາບໍ່ຮູ້ວ່າມັນມີສິ່ງໃດທີ່ແບບວ່າໂຫດຮ້າຍທີ່ເກີດຂຶ້ນໃຫ້ລາວ ມັນກໍເລີຍໄປເຮັດກະທົບກະເທືອນເຖິງສະພາບຈິດໃຈຂອງລາວເນາະ ເຮັດໃຫ້ລາວຢ້ານຄົນແປກໜ້າ ແລ້ວກະຄັນຜູ້ໃດໃຊ້ຄວາມຮຸນແຮງນຳລາວນີ້ ລາວກໍຊິສັ່ນ ຢ້ານ ລະຫວາດລະແວງ. ອັນນີ້ມັນອາດຈະເປັນອະດີດຂອງລາວທີ່ແບບວ່າ ມັນມີສິ່ງໃດສິ່ງໜຶ່ງທີ່ເກີດຂຶ້ນກັບລາວ. ແມ່ນ ກໍອັນນີ້ກໍເລີ່ມຈາກຄອບຄົວລາວເນາະ ທີ່ແມ່ຂົ່ມເຫງ ແມ່ນ ຂົ່ມເຫງມາແຕ່ນ້ອຍ ການໃຊ້ຄວາມຮຸນແຮງກັບເດັກແຕ່ຍັງນ້ອຍ ມັນກໍເລີຍສົ່ງຜົນກະທົບໃຫ້ເວລາເຮົາໃຫຍ່ຂຶ້ນມາ ມັນເປັນບາດແຜຢູ່ໃນໃຈ ແລ້ວເຮົາກໍບໍ່ຮູ້ວ່າລະຫວ່າງທາງລາວທີ່ຕອນຊ່ວງທີ່ລາວເປັນຄົນລ່ອນເລ່ນັ້ນ ລາວໄປພົບໄປພໍ້ສິ່ງໃດມາແດ່ເນາະ ມັນກໍເລີຍເຮັດໃຫ້ ຄິດເບິ່ງ ຄົນໂຮມເລສເນາະ ອາດຈະພໍ້ຫຼາຍສິ່ງຫຼາຍຢ່າງທີ່ເຮົາຄາດບໍ່ເຖິງ. ແມ່ນໆ ເພາະວ່າເຮົາບໍ່ໄດ້ຢູ່ໃນຈຸດນັ້ນ. ແມ່ນ ເຮົາແຕ່ຄິດເບິ່ງວ່າຄົນຢູ່ໃນ ຕາມທີ່ເຮົາເຫັນເນາະ ຄົນໂຮມເລສຢູ່ຕາມຖະໜົນຫົນທາງ ເຮົາກໍນຶກພາບອອກໄປວ່າອາດຈະພໍ້ ແມ່ນ ສິ່ງແນວໂຫດຮ້າຍຫຼາຍສິ່ງຫຼາຍຢ່າງທີ່ເຮົາບໍ່ຢາກຈະພໍ້. ແມ່ນໆ ອັນນີ້ກໍເປັນໄປໄດ້. ແມ່ນ ມັນກໍເລີຍເຮັດໃຫ້ສົ່ງຜົນກະທົບເຖິງສະພາບຈິດໃຈຂອງລາວເນາະ. ເພາະສະນັ້ນແຫຼະ ຫຼັງຈາກທີ່ລາວຖືກສົ່ງເມືອຍັງປະເທດລາວແລ້ວ ແລ້ວກໍມີດີພໍຕີ້ທີ່ຖືກສົ່ງເມືອນຳກັນເນາະ ເຂົາເຈົ້າກໍຄິດວ່າກາວ້າງບໍ່ມີໃຜ ລາວກໍເລີຍ ໃຫ້ພໍ່ລາວມາປະກັນອອກໄປຢູ່ນຳກັນ, ແຕ່ວ່າຫຼັງຈາກໄປຢູ່ແລ້ວ ມັນກະເລີຍ ຄວາມທີ່ຢູ່ນຳກັນເນາະ ການໃຊ້ຊີວິດຢູ່ນຳກັນກັບຄົນຫຼາຍຄົນ ລາວເຮັດໃຫ້ສະພາບແວດລ້ອມບ່ອນທີ່ລາວຢູ່ນັ້ນ ມັນບໍ່ເອື້ອອຳນວຍ ເຮັດໃຫ້ພາບຫຼອນຂອງລາວ ພາບເກົ່າໆນັ້ນ ມັນກັບຄືນມາລົບກວນຈິດໃຈຂອງລາວ ເຮັດໃຫ້ລາວຢ້ານ ເຮັດໃຫ້ລາວລະແວງວ່າຊິມີຄົນມາທຳຮ້າຍຮ່າງກາຍລາວ. ແມ່ນ ເພາະສະນັ້ນຕອນສຳພາດຢູ່ກັບລາວເນາະ ລາວກໍມີແຕ່ວ່າລາວຢ້ານ ລາວຢ້ານຜູ້ຊາຍຄົນນັ້ນມາ ອັນ hurt her ໝາຍຄວາມວ່າຊິມາທຳລາຍຮ່າງກາຍ ແມ່ນ ຄວາມຮຸນແຮງຂອງລາວນະ ແມ່ນ ເຮັດໃຫ້ປະສາດຫຼອນຕະຫຼອດ. ແມ່ນໆ. ເພາະສະນັ້ນອາດຈະ ອັນນະ ເປັນອະດີດຂອງລາວ ລາວກໍເລີຍເຮັດໃຫ້ລາວຢ້ານ ຢ້ານ ລະແວງມາຕະຫຼອດກັບຜູ້ຊາຍ. ແມ່ນ ເຮັດໃຫ້ລາວຢ້ານຄົນແປກໜ້າ ຢ້ານຜູ້ຊາຍ. ເພາະສະນັ້ນ ປັດຈຸບັນນີ້ເຮົາກໍຖືວ່າເຮົາກໍໄດ້ທຳບຸນທີ່ລາວໄດ້ໄປຢູ່ບ່ອນທີ່ປອດໄພ ແລ້ວກໍໄດ້ຢູ່ນຳຄົນທີ່ສາມາດປົກປ້ອງລາວໄດ້ເນາະ. ລາວກໍໄດ້ໄປຢູ່ກັບ Double Displacement ຊົ່ວຄາວ. ແລ້ວອີກຢ່າງໜຶ່ງ ເຮົາກໍດີໃຈທີ່ວ່າຕອນນີ້ມີຜູ້ໃຫຍ່ໃຈດີໃຫ້ຄວາມຊ່ວຍເຫຼືອເນາະ ເພື່ອທີ່ເຮົາຈະເຊົ່າບ້ານໃຫ້ລາວຢູ່ ແລະ ລາວກໍບໍ່ສາມາດຢູ່ຄົນດຽວໄດ້ ແຕ່ວ່າເຮົາກໍຍັງມີ deportee ຄົນທີ່ແບບວ່າຂາດເຂີນ ຕ້ອງການຄວາມຊ່ວຍເຫຼືອແທ້ໆ ທີ່ໄປຢູ່ບ້ານຫຼັງນັ້ນນຳກັນ ເພື່ອທີ່ຈະໄດ້ຊ່ວຍເຫຼືອເບິ່ງແຍງເຊິ່ງກັນແລະກັນ. ກໍຢາກຊິໄດ້ໄປ roommate ນຳກັນເນາະ. ແມ່ນ ແມ່ນ. ຄືວ່າລະ ອີກມີສາມສີ່ຫ້ອງເນາະ ກໍຄິດວ່າອະນາຄົດກໍຊິມີຫຼາຍຄົນຢູ່ ຊິມາຢູ່ປຸ້ມລຸມນຳກັນ. ແມ່ນ ເປັນແບບຊ່ວຍເຫຼືອກັນ. ແມ່ນແລ້ວເນາະ ເປັນບ້ານທີ່ໄວ້ສຳລັບຄົນທີ່ບໍ່ມີຍາດຕິພີ່ນ້ອງແທ້ໆ ຄົນທີ່ຂັດສົນ ພາສາລາວວ່າຄົນຈົນຕາແຈ ບໍ່ມີທາງໄປເນາະ ເປັນຄົນທີ່ບໍ່ມີທາງໄປແທ້ໆ. ອັນນີ້ກໍແມ່ນໄດ້ຮັບການຊ່ວຍເຫຼືອຈາກຫຼາຍໆຄົນ. ນອກຈາກນັ້ນ Double Displacement ລາວກໍເປັນຕົວແທນຂອງທຸກໆຄົນທີ່ມາຊ່ອຍເຫຼືອຄົນທີ່ຕົກທຸກໄດ້ຍາກ. ແລ້ວອີກຢ່າງໜຶ່ງເພິ່ນກໍຊ່ອຍມາຫຼາຍຄົນແລ້ວ. ບາງຄົນອາດຈະຄິດວ່າ ໂອ້ ເຫັນ Double Displacement ແຕ່ວ່າເຫັນຮູບ ແຕ່ວ່າບໍ່ເຫັນໂຕແທ້. ອັນນີ້ເຮົາຂໍເອົາກຽດ ແລະ ສັກສີ ເອົາຫົວເປັນປະກັນເລີຍເນາະ ວ່າເພິ່ນບໍ່ໄດ້ແມ່ນສະແກມເມີ. ອັນນີ້ເຮົາໄດ້ໄປພົບພໍ້ຕົວຈິງຂອງເພິ່ນແລ້ວ ແຕ່ວ່າເພິ່ນບໍ່ປະສົງອອກນາມ. ເພິ່ນຂໍເປັນຄົນທີ່ວ່າປິດທອງຫຼັງພະ ຂໍຢູ່ເບື້ອງຫຼັງເນາະ ເພິ່ນບໍ່ຂໍເປີດເຜີຍ. ຖ້າຫາກໃຜມີຄຳຖາມຫຍັງກໍຕິດຕໍ່ມາທາງເຮົາ ເພາະວ່າເຮົາຊິຕິດຕໍ່ໄດ້ ເພາະວ່າເຮົາປະເຊີນທຸກໆຄົນໄດ້ ເພາະວ່າເຮົາບໍ່ແມ່ນສະແກມເມີ ເພາະວ່າເຮົາບໍ່ໄດ້ປິດບັງເນາະ. ແມ່ນ ແມ່ນ ແມ່ນ. ເຮົານີ້ກໍບໍ່ຕິວ່າບາງຄົນວ່າອາດເພິ່ນຊິເປັນສະແກມເມີ ເພາະວ່າເພິ່ນບໍ່ມີຮູບ ແມ່ນ ໂຕທີ່ອອກມາເວົ້າແບບນີ້ເນາະ. ເພາະວ່າເຫດຜົນທີ່ເພິ່ນບໍ່ຢາກອອກມາຢູ່ໃນໂລກໂຊຊຽວມີເດຍ ຫຼືວ່າອອກມາຢູ່ໃນສັງຄົມໂລກອອນລາຍ ເພາະວ່າເພິ່ນມີໜ້າທີ່ການງານຂອງເພິ່ນທີ່ດີແລ້ວເນາະ. ແມ່ນ ເພິ່ນບໍ່ຢາກໃຫ້ມັນກະທົບກະເທືອນເຖິງອາຊີບຂອງເພິ່ນເນາະ ເພາະວ່າອັນນີ້ກໍເປັນອາຊີບທີ່ຢູ່ເບື້ອງຫຼັງ ແມ່ນອາຊີບຊ່ວຍເຫຼືອສັງຄົມກໍວ່າແມ່ນເນາະ. ແມ່ນ ເນາະ ແຕ່ກໍເຂົ້າໃຈບາງຄົນທີ່ມາຊ່ວຍເຫຼືອ ເພິ່ນກໍບໍ່ຢາກເອົາຮູບອອກໃຫ້ເບິ່ງ ໃຫ້ບອກຊື່ເລັກໆນ້ອຍໆ. ແມ່ນ ອັນນີ້ກໍຍົກຕົວຢ່າງໃຫ້ຟັງຊື່ໆ. ແມ່ນ ອັນນີ້ກໍມີເຫດຜົນຄືກັນ. ແມ່ນເນາະ. ອັນນີ້ເຮົາກໍມາເລົ່າໃຫ້ທຸກຄົນໄດ້ຟັງວ່າ ເລື່ອງລາວທີ່ໄປທີ່ມາຂອງກ້າຫວ່າງເປັນແບບໃດ ແຕ່ວ່າເຮົາກໍດີໃຈເນາະ ດີໃຈທີ່ສຸດເລີຍທີ່ແບບວ່າເຮົາໄດ້ເປັນຕົວແທນ ຫຼືວ່າເປັນອີກໜຶ່ງແຮງທີ່ຊ່ອຍເຫຼືອໃຫ້ຄອບຄົວຂອງເຂົາເຈົ້າໄດ້ມາພໍ້ກັນ. ແມ່ນ ມື້ຄືນນີ້ເຮົາກໍນອນບໍ່ໄດ້ ເພາະວ່າເຮົາຕື່ນເຕັ້ນດີໃຈນຳຄອບຄົວເຂົາເຈົ້າ. ແມ່ນ ແມ່ນ. ຈົນໄປຮອດການເຮົາກໍຍັງດີໃຈຢູ່. ແມ່ນ ເບິດມື້ເລີຍ ເບິດມື້ ເພາະວ່າເຮົາ ໂອ້ ເຮົາມີໂອກາດໄດ້ຊ່ອຍທີ່ໄດ້ຄົນທີ່ຈາກກັນໄປຫຼາຍຟ້າຫຼາຍປີເນາະ ມາເຈີກັນ. ແມ່ນ ອັນນີ້ເຮົາກໍເປັນສ່ວນໜຶ່ງທີ່ໄດ້ຊ່ອຍເຂົາເຈົ້າທີ່ໄດ້ມາພົບກັນ ຍາດຕິພີ່ນ້ອງກັນເນາະ. ໂອເຄເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ອັນນີ້ກໍຄືເລື່ອງລາວດີໆ ຖ້າຫາກວ່າມີຫຍັງຄືບໜ້າ ຫຼືມີຫຍັງປ່ຽນແປງ ເຮົາກໍຈະມາເລົ່າໃຫ້ທຸກຄົນໄດ້ຟັງວ່າ ຊີວິດຂອງກ້າຫວ່າງ ຫຼັງຈາກທີ່ລາວໄດ້ພົບກັບຄອບຄົວຂອງລາວແລ້ວ ຊີວິດຂອງລາວຈະເປັນແນວໃດ ເລື່ອງລາວຂອງລາວເປັນແນວໃດ. ເຮົາກໍຢາກມີໂອກາດໄດ້ໄປພໍ້ລາວຢູ່ປະເທດລາວເນາະ ແຕ່ວ່າຊ່ວງສົງຄາມນີ້ ເຮົາກໍຂໍງົດການເດີນທາງ ຂໍເບິ່ງສະພາບການ ແມ່ນ ໄວ້ສາກ່ອນເນາະ ວ່າເຮົາກໍບໍ່ຮູ້ວ່າສົງຄາມນັ້ນມັນຈະໄປສິ້ນສຸດຢູ່ບ່ອນໃດ ແລ້ວກໍມື້ໃດເນາະ. ແຕ່ວ່າປັດຈຸບັນນີ້ເຮົາກໍຂໍໃຫ້ທຸກຄົນຢູ່ດ້ວຍຄວາມປະຢັດມັດທະຍັດເນາະ ຢູ່ດ້ວຍຄວາມລະວັງຕົວ ເພາະວ່າເຫດການນີ້ ມັນອາດຈະມີເລື່ອງການກໍ່ການຮ້າຍເກີດຂຶ້ນໂດຍທີ່ເຮົາບໍ່ນຶກບໍ່ຝັນບໍ່ຄາດຝັນເນາະ. ອັນນີ້ທຸກຄົນກະພະຍາຍາມລະມັດລະວັງໂຕເອົາເນາະ, ເຮົາກະໃຊ້ຊີວິດແບບບໍ່ປະໝາດ. ແມ່ນໆ. ໂອເຄ ພໍ້ກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.